ຄົນໄທບໍ່ມີໝູ່ນະ, ລາວກໍບໍ່ເອົາ, ພະມ້າກໍບໍ່ເອົາ, ລາວສູງກໍບໍ່ເອົານະ, ແລ້ວຊິເອົາໃຜ? ຊາວລາວຄຽດໃຫ້ນະ, ຄົນໄທທີ່ແຈ້ງຕຳຫຼວດໄປຈັບແຮງງານລາວທີ່ໄປເປີດຮ້ານຂາຍເສື້ອຜ້ານະ ຢູ່ນະປະເທດໄທ. ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະ ກໍສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ແມ່ໃຫຍ່ຈາກຝັ່ງລາວນະ ລາວອອກມາອັດຄລິບລະບາຍຄວາມໃນໃຈວ່າບໍ່ພໍໃຈທີ່ຄົນໄທນະ ທີ່ໄດ້ໄປແຈ້ງເຈົ້າໜ້າທີ່ນະ ໃຫ້ເຂົ້າມາກວດສອບແຮງງານລາວທີ່ເຂົ້າມາເຮັດວຽກໃນປະເທດໄທນະ. ແຕ່ວ່າລາວບອກວ່າແຮງງານລາວນັ້ນມີເງິນນະ, ລາວຫັ້ນໄປເປີດຮ້ານເສື້ອຜ້ານະ. ເຊິ່ງອັນນີ້ຕ້ອງຮູ້ກ່ອນເດີວ່າ ອາດຈະຂະຫຍາຍຄວາມໃຫ້ຟັງໜ້ອຍໜຶ່ງວ່າ ການເປີດເສື້ອຜ້າ ຂາຍເສື້ອຜ້າໃນປະເທດໄທ ແຮງງານຈະບໍ່ສາມາດເຮັດຫຍັງໄດ້ນະ, ເພາະວ່າມັນເປັນອາຊີບຂອງຄົນໄທນະ, ຈະບໍ່ສາມາດໄປຍາດແຍ່ງອາຊີບຂອງເຈົ້າຂອງປະເທດໄດ້ນະ. ແລ້ວສາວເຈົ້າເພິ່ນກໍວ່າຄົນໄທນັ້ນນະ ບໍ່ມີໝູ່ພຸ້ນນະ, ບໍ່ມີໝູ່ ບໍ່ມີພວກນະ, ລາວກໍບໍ່ເອົານະ, ພະມ້າກໍບໍ່ເອົານະ, ລາວສູງກໍບໍ່ເອົາພຸ້ນນະ ນະ. ແລ້ວມີໃຜນະ? ກາຍເປັນບ້ານປ່າເມືອງເຖື່ອນບໍ ລາວວ່າຊີ້ນະ. ດ່າແນວນີ້ຫັ້ນນະ ລະມາເຫັນພີ່ນ້ອງເຮົາຖືກເພິ່ນດູຖູກດູແຄນຢູ່ບ້ານເພິ່ນແນວນີ້ ລະເຮົາຊິດີໃຈບໍ່ພີ່ນ້ອງ? ຄັນແມ່ນນ້ອງເຮົາ ຫຼື ເອື້ອຍເຮົາຈັ່ງຊີ້ ເຈີເພິ່ນເຮັດແນວນີ້ ຊິບໍ່ເປັນຕານຳຄາພຸ້ນບໍ? ຈົນຜິດກໍຜິດລ້າໆບໍ? ຈະມາລົງໂຊຊຽວອີ່ຫຍັງ ມີຫຍັງກໍເວົ້າໄປຕາມນັ້ນ. ລາວມີບັນຫາອັນໃດກໍເວົ້າໄປຕາມນັ້ນ. ລາວມີບັດກໍເດ້ ລາວໄປຫັ້ນນະເນາະ, ມີຊື່ ມີບ່ອນຢູ່ ມີບ້ານ ມີເມືອງ ມີພໍ່ ມີແມ່. ຄັນລາວເຮັດຜິດແທ້ນະ ດ່າຮອດພໍ່ຮອດແມ່ເພິ່ນບໍ່ເປັນຫຍັງ. ອັນນີ້ບໍ່ເວົ້າຊື່ລາວ ໄປເວົ້າວ່າລາວ ລາວ ລາວ ປະເທດລາວ ໄປເວົ້າຮອດກັບຄົນລາວເນາະ. ລາວເຮັດບໍ່ຖືກ ຊີ້ແຈງລາວ, ລາວບໍ່ຟັງກໍແຈ້ງເຈົ້າໜ້າທີ່. ແລ້ວເຈົ້າແມ່ນໃຜ? ບ້ານປ່າເມືອງເຖື່ອນຫວາ? ເຈົ້າລະຕັດສິນເອງຈັ່ງຊີ້ຫວາ? ບໍ່ມີຜູ້ໃຫຍ່ປົກຄອງຫວາ? ແມ່ນມຶງຫວາປົກຄອງ? ລະຄັນບ້ານເມືອງປະໃຫ້ມຶງປົກຄອງ ລະມັນຊິເປັນແນວໃດ? ຄືມຶງເຮັດແນວນີ້ ແມ່ນບ້ານປ່າເມືອງເຖື່ອນຢູ່ແລ້ວ, ແມ່ນໃຜຈະຢາກຢູ່ນຳມຶງ? ໃຜຈະຢາກມາຫຼິ້ນມາທ່ຽວບ້ານມຶງ? ກະຫຼຽງກໍວ່າບໍ່ມັກ, ຂະເໝນກໍວ່າບໍ່ມັກ, ລາວສູງກໍວ່າບໍ່ມັກ, ລາວກໍວ່າບໍ່ມັກ. ລະມຶງມັກແຕ່ອີ່ອັນມັນຢູ່ທາງຂ້າງຫັ້ນ, ຕາຍຫົວລ້ອນຄືກັນ. ເຫັນຄົນລາວໄປຢູ່ໄທ ວ່າເຂົາໄປເອົາເງິນເອົາຄຳ ໄປເອົາອີ່ຫຍັງບ້ານມຶງ. ຕາຍ ມຶງວ່າບ້ານມຶງມີຫຍັງ? ຄົນລາວໄປ ເຂົາບໍ່ໄດ້ໄປແຍ່ງແຮງງານມຶງ. ເຂົາໄປ ເຂົາໄປລ້າງຖ້ວຍລ້າງບ່ວງ, ເຂົາໄປຢູ່ສວນຢູ່ເຮັດແບບຊີວິດພໍພຽງ ຂາຍແຮງງານ, ເຂົາບໍ່ໄດ້ເຮັດແນວບໍ່ດີ, ເຂົາບໍ່ໄດ້ໄປຕີມຶງ ຄືມຶງໄປໂລດຕີເຂົາຫັ້ນ. ນີ້ ແມ່ນວຽກທີ່ຄົນໄທບໍ່ຢາກເຮັດອີກ ວຽກແນວນັ້ນ. ລະຄືຜູ້ນີ້ຫັ້ນເນາະ ລາວກໍໄປຂາຍເຄື່ອງ ລາວມີທຶນແດ່. ເຫັນເຂົາໄດ້ຂາຍດີ ເຂົາສະຫຼາດກວ່າໂຕ ຫົວຮ້ອນ. ຕາຍ ທັງອີ່ຢູ່ທາງຂ້າງບໍ່ໄດ້ຂາຍກໍຫົວຮ້ອນ ໄປລາຍງານເອົາມຶງມາຖະຫຼົ່ມວ່າຊັ້ນ. ຕາຍ ບ້ານເມືອງມຶງບໍ່ມີຄືມີແປເນາະ. ຄັນວ່າຜູ້ໃຫຍ່ຍັງໃຫ້ມຶງຢູ່ ມຶງດຳເນີນແນວນີ້ ບໍ່ຂ້າມຶງຖິ້ມ ບໍ່ເອົາໄປປ່ອຍທະເລຫັ້ນ ບໍ່ມີໃຜໄປໄດ້ດອກບ້ານມຶງ. ໃຜຢາກໄປທ່ຽວ ໄປທ່ຽວເບິ່ງ ເຈີມຶງຕີອີກ. ນີ້ ຂະເໝນໄປຢູ່ກໍໄລ່ເຂົາໜີ ນີ້ ບັກອັນກະຫຼຽງໄປຢູ່ກໍວ່າກະຫຼຽງຕີມັນ ນີ້ ລາວສູງກໍວ່າລາວສູງ ລະແມ່ນໃຜຈະຢູ່ນຳມຶງໄດ້? ເອົ້າ ຄົນນີ້ຢ່າງຂີ້ລ້າຍໝົດ ພວກກໍມີຜູ້ໜຶ່ງບໍ່ເປັນເພື່ອນມຶງ. ອັນນີ້ມຶງບໍ່ມີເພື່ອນຈັກຄົນ ລະມຶງວ່າມຶງດີຊະບໍ? ຕາຍ ທີ່ຄົນໄທມາຢູ່ລາວນີ້ນະ ບັກຫຼາຍໆ ມາຫຼິ້ນມາທ່ຽວ ມາສ້າງທຸລະກິດ ຈົນໄດ້ດິບໄດ້ດີ. ມາທ່ຽວ ມາຢູ່ຊົ່ວຄາວ ເຂົາຜິດຖຽງກັນ ຄົນລາວກໍໃຊ້ກົດໝາຍແກ້ໄຂໃຫ້ມັນຖືກຕ້ອງຕາມເນື້ອຫາ. ບໍ່ໄດ້ເວົ້າວ່າ ບັກໄທ ອີໄທ ປະເທດໄທ ບໍ່ໄດ້ດູຖູກ ບໍ່ໄດ້ລົງໂຊຊຽວຄືມຶງ ແລ້ວຈຶ່ງມາແກ້ໄຂ. ຕູບໍ່ໄດ້ເຮັດຈັກເທື່ອ ຕູແກ້ໄຂຕາມເລື່ອງແລ້ວແລ້ວໄປ. ຕູບໍ່ໄດ້ເວົ້າອີກ ບັກໄທ ອີໄທ ແລ້ວຈະວ່າຕູຢ້ານສູວ່າຕິ? ບໍ່ ຕູບໍ່ໄດ້ຢ້ານສູຈັກໜ້ອຍ ຄົນຄືກັນ. ມີອັນໃດມາເໜືອກັນ? ອັນເໜືອກໍມີແຕ່ແນວຄິດມຶງຫັ້ນແຫຼະ ແນວຄິດຊົ່ວມຶງ. ເຊີນມຶງເໜືອ ມຶງເໜືອແລ້ວມຶງຢູ່ບ້ານມຶງຫັ້ນກໍບໍ່ດົນດອກ ຄັນມຶງຍັງເຮັດຄືເກົ່າຫັ້ນ. ຕາຍ ຄັນວ່າຜູ້ໃຫຍ່ເພິ່ນຍັງເບິ່ງວ່າມຶງເຮັດຖືກ ກໍຈັ່ງເບິ່ງ ມຶງກໍຢ່າອວດດີຫຼາຍ ກູຖ້າເບິ່ງມຶງໂລດ. ນະ ຖ້າຈະວ່າເລື່ອງແຮງງານລາວເຂົ້າໄປໃນໄທຫັ້ນນະ ມີແຄ່ພາສປອດຫັ້ນນະ ບໍ່ສາມາດໄປເຮັດວຽກໄດ້. ຖ້າເວົ້າຕາມຄວາມຈິງໃດນະ ຖ້າເວົ້າຕາມຄວາມຈິງຄືບໍ່ສາມາດໄປເຮັດວຽກເຮັດງານໄດ້ເລີຍ ເພາະພາສປອດນັ້ນຄືພາສປອດໄປທ່ອງທ່ຽວ. ຄົນທີ່ເຮັດວຽກໃນປະເທດໄທໄດ້ຕ້ອງໄດ້ຮັບອະນຸຍາດ, ຢ່າງເຊັ່ນວ່າເຮັດ MOU ບໍນະ. ແຕ່ຄົນໄທເຂົາກໍບໍ່ໄດ້ໃສ່ໃຈເຖິງຂັ້ນວ່າ ໂອ້ ຂັບໄລ່ ໄລ່ສົ່ງ ໄລ່ຕີນະ, ຖ້າເກີດບໍ່ເຮັດຜິດອີ່ຫຼີອີ່ຫຼໍໃນປະເທດເຂົາ. ຄົນລາວທີ່ໄປເປີດຮ້ານນະ ຈະຂາຍເສື້ອຜ້າ ບໍ່ສາມາດເຮັດໄດ້ນະ. ລາວເຮັດໄດ້ນະ, ລາວປ່ອຍໃຫ້ປະເທດອື່ນນະ ເຂົ້າມາຍາດແຍ່ງອາຊີບຂອງຄົນລາວ. ສຸດທ້າຍແລ້ວຄົນລາວໄດ້ມີຫຍັງດີນະ? ມີຫຍັງບໍ່? ບໍ່ໄດ້ມີຫຍັງໃດ. ເບິ່ງຄົນລາວນີ້ແຫ່ໄປເຮັດວຽກໃນທາງຝັ່ງໄທເບິດນະ. ອາຊີບທີ່ຈະເຮັດກໍຄືຄົນອື່ນມາຍາດແຍ່ງອາຊີບ, ວ່າຈະເປັນຮ້ານເສີມສວຍບໍນະ, ຖືກຄົນທີ່ເຂົາມາເປີດຕັດໜ້າ, ເຂົາເຮັດດີກ່ອນ. ຄົນລາວແຫ່ໄປໃສ? ແຫ່ໄປເຮັດນຳຫວຽດ ຂອງຄົນລາວເອງເດ້ນະ. ກິດຈະການບໍ່ດີນະ, ເພາະບໍ່ມີຄົນເຮັດນຳ, ປິດ. ເປັນຈັ່ງໃດ? ອີກຄົນຫວຽດນັ້ນໄດ້ນະ, ໄດ້ລູກຄ້າໄປ. ຮ້ານຂາຍເຄື່ອງຂາຍຂອງເດ້ ໃຫ້ຫວຽດໃຫ້ຈີນເຂົ້າມາເປີດ. ຮ້ານຂາຍເຄື່ອງຂາຍຂອງຂອງຄົນລາວເດ້ນະ ເປັນຈັ່ງໃດ? ຂາຍບໍ່ດີ, ປິດ. ຄົນຫວຽດເຂົາເອົາຂອງມາຈາກປະເທດເຂົາ, ເຂົາຂາຍຖືກ, ເຂົາຮູ້ວິທີຂາຍ, ເຂົາມີຫົວຄິດການຄ້າກວ່າຄົນລາວ. ສຸດທ້າຍເປັນຈັ່ງໃດ? ເຂົາໄດ້ນະ. ຄົນໄທນະ ເຂົາຈະບໍ່ໃຫ້ໃຜມາຍາດແຍ່ງອາຊີບຂອງຄົນໃນປະເທດເຂົາ. ເຂົາຈະສົ່ງເສີມຄົນໃນປະເທດເຂົາໃຫ້ມີວຽກເຮັດງານທຳ, ບໍ່ໃຫ້ຊາດອື່ນເຂົ້າມາແຍ່ງເດັດຂາດ. ເຂົາຈະບໍ່ໃຫ້ຊາດອື່ນເຂົ້າມາຕັດໜ້ານະ ຄົນໃນປະເທດເຂົາ ເລື່ອງການເຮັດການຢູ່ນະ, ການຫາອາຊີບທີ່ສະຫງວນ, ເຂົາສະຫງວນໄວ້ໃຫ້ຄົນປະເທດເຂົາເຮັດນະ. ແລະຈະບອກວ່າບ້ານເຂົາບ້ານປ່າເມືອງເຖື່ອນ, ບ້ານເຂົາບໍ່ໄດ້ບ້ານປ່າເມືອງເຖື່ອນ. ການທີ່ເຂົາເຫັນຜູ້ໃດມາຍາດແຍ່ງອາຊີບຂອງຄົນໃນປະເທດ, ແນ່ນອນວ່າເຂົາຕ້ອງແຈ້ງໄປນະ ເພື່ອໃຫ້ເຈົ້າໜ້າທີ່ເຂົ້າມາກວດສອບ, ເພື່ອຮັກສາສິດ ແລະກະຮັກສາສິດໃຫ້ຕົວເອງ, ຮັກສາສິດໃຫ້ຄົນຮ່ວມໃນປະເທດຂອງເຂົາ, ເພື່ອຄົນອື່ນຈະມາເປີດນະ. ຄົນມາຍາດແຍ່ງອາຊີບ ມາເປີດຮ້ານຂາຍເສື້ອຜ້າໃນປະເທດເຂົາ ໂດຍທີ່ບໍ່ແມ່ນຄົນໄທ, ບໍ່ແມ່ນຄົນສັນຊາດດຽວກັນກັບເຂົາ, ດຽວກໍເປີດຂາຍຕັດໜ້າຂອງເຂົາໄປນະ, ເຮັດໃຫ້ການຫາລາຍໄດ້ຂອງເຂົາລົດລົງນະ. ສະນັ້ນແລ້ວເຂົາຈະບໍ່ໃຫ້ເຮັດແບບນັ້ນເດັດຂາດ ແລະທຸກປະເທດເຂົາກໍຮັກສາສິດເລື່ອງພວກນີ້ໃຫ້ກັບຄົນໃນປະເທດເຂົາ, ມັນເປັນເລື່ອງປົກກະຕິນະ. ເຈົ້າໜ້າທີ່ກໍມາກວດສອບນະ ແລະການທີ່ເຂົາປະກາດອອກມາວ່າ ເປັນຄົນສັນຊາດລາວນະ ມັນກໍບໍ່ໄດ້ຜິດ ເພາະເຈົ້າມາຈາກລາວນະ, ຢ່າສູ່ໄປນ້ອຍໃຈເລື່ອງນີ້ເລີຍນະ. ການທີ່ເຂົາບໍ່ເອີ່ຍຊື່ໄປ ຖືວ່າເຂົາຍັງໃຫ້ກຽດຢູ່, ເຂົາຍັງປິດຊື່ ປິດສຽງ ປິດບ້ານເກີດເມືອງນອນຂອງເຈົ້າ, ຍັງເອີ່ຍແຕ່ວ່າລາວມາຈາກລາວນັ້ນນະ. ຖືວ່າຍັງເປັນການດີທີ່ເຂົາບໍ່ມາເປີດໂປງເຈົ້າວ່າ ເຈົ້າຊື່ນັ້ນຊື່ນີ້ນະ, ນາມສະກຸນນັ້ນນາມສະກຸນນີ້ນະ, ຄືເຂົາຍັງໃຫ້ກຽດເຈົ້າຢູ່ໃດນະ. ຖ້າເກີດເປີດໂປງມານີ້ ຄົນເຂົາໄປເສີດຫາ ໄປຫາ ຮູ້ໂລດວ່າມັນເປັນໃຜມາຍາດແຍ່ງອາຊີບ, ຄົນເຂົາກໍຈະເຂົ້າໄປນີ້ແຫຼະນະ ຕໍ່ວ່າ. ແຕ່ເຂົາກໍຍັງບໍ່ເຮັດ, ກໍຍັງຖືວ່າໃຫ້ກຽດ ເພາະເຂົາຍັງເຫັນວ່າເປັນບ້ານພີ່ເມືອງນ້ອງນະ. ອັນໃດຄວນລົດໃຫ້ກັນກໍລົດ, ອັນໃດເຮັດຜິດກໍວ່າໄປຕາມຄວາມຜິດນະ. ສ່ວນເລື່ອງທີ່ເຈົ້າຈະມານ້ອຍໃຈວ່າ ເຂົາມີເງິນແລ້ວເຂົາສາມາດໄປເຮັດທຸລະກິດໃນປະເທດຄົນອື່ນໄດ້, ຄືເຈົ້າເຮັດໄດ້ ແຕ່ເຈົ້າຕ້ອງໄດ້ຮັບອະນຸຍາດ, ເຈົ້າຕ້ອງມີໃບອະນຸຍາດນະ. ນັ້ນຄືເຫດຜົນທີ່ເຂົາສະຫງວນອາຊີບໄວ້ໃຫ້ຄົນໃນປະເທດຂອງເຂົາເດີ້ນະ. ຢ່າສູ່ບອກວ່າປະເທດເຂົາບໍ່ມີບ້ານ ບໍ່ມີເພື່ອນ ບໍ່ມີຝູງນະ. ປະເທດເຂົາມີເພື່ອນມີຝູງ ແລະປະເທດເຂົາກໍເປັນທີ່ເປີດໂອກາດໃຫ້ຫຼາຍໆຄົນນະ. ເບິ່ງຄົນລາວແຫ່ກັນໄປກອງຢູ່ນັ້ນເດ້ນະ ເປັນຕົ້ນເລີຍນະ. ເຈົ້າຄົນດຽວຢ່າສູ່ມາສ້າງອັນຄວາມຄິດແບບນີ້ໃຫ້ແຮງງານລາວ ຫຼືວ່າໃຫ້ຄົນລາວຜູ້ອື່ນຫັ້ນມີສ່ວນຮ່ວມກັບເຈົ້າ ແບບພອຍໃຫ້ຄົນອື່ນຄິດວ່າ ໂອ້ ຄົນລາວຈະຄິດແບບນີ້ກັນທຸກຄົນບໍນະ. ສະເພາະໂຕເຈົ້ານີ້ ຢ່າສູ່ໄປຕັດສິນຄົນອື່ນວ່າເຂົາບໍ່ມີເພື່ອນບໍ່ມີຝູງ ບ້ານປ່າເມືອງເຖື່ອນນະ, ຢ່າສູ່ໄປເວົ້ານະ.